ບາຍດີ ສະບາຍດີ ມື້ນີ້ກະຊິແນະນຳນ້ອງເພິ່ນຊັກຜ້າຊັກແພເນາະພີ່ນ້ອງເນາະ. ຫຼັງຈາກທີ່ວ່າອັນນັ້ນ ເປັນໃດ ເຄື່ອງເສື້ອຜ້າຍັງຈັກໂຕບໍ່ທັນໄດ້ຊັກ? ສາມໂຕ ສີ່ໂຕ. ຊັກຜ້າຊັກແພເດີ ຊິບອກເດີ ເສື້ອຜ້າເຮົານຸ່ງເຮົາຕ້ອງຊັກນີ້ ມັນເປັນຄາບເປັນຫຍັງ ເຮົາຕ້ອງທຳຄວາມສະອາດເຈົ້າຂອງເນາະ. ສົ່ງ ເອົາ ໄປຊັກຜ້າຊັກແພ ໄປເບິ່ງ. ເອົາ ພີ່ນ້ອງເອີຍ ກໍຈະໃຫ້ທາງອາເວີຍເພິ່ນຊັກຜ້າກ່ອນ ພີ່ນ້ອງເອີຍ ແນະນຳເພິ່ນ. ເອົາໃສ່ ເອົາໃສ່ ໃສ່ ຕີຟອງກໍບໍ່ໄດ້ບໍ? ເອົາໄວ້ກ່ອນ ຕີຟອງ ຕີຟອງກ່ອນ ຂະເຍົາ ຂະເຍົາ ຕີຟອງກ່ອນ ສຳລັບກໍຕີຟອງເອົາໄດ໋ ປ່ຽນເປັນຟອງກ່ອນ. ໂອ້ ແຫຼ້ມິ້ມເລີຍ ຊັກເອົາທີລະໂຕກ່ອນບໍ່ໄດ້ບໍ? ເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ. ມື້ນີ້ກະຢູ່ເຮືອນລຸງໂຈ້ຍພີ່ນ້ອງເອີຍ ພາອາເວີຍມາພັກຜ່ອນ. ເປັນແນວໃດຄືງົມຄືເຫງົາແທ້? ເອົ້າ ສະບາຍດີ. ສະບາຍດີ. ມື້ນີ້ກະຊິແນະນຳນ້ອງເພິ່ນຊັກຜ້າຊັກແພເນາະພີ່ນ້ອງເນາະ. ຫຼັງຈາກທີ່ວ່າອັນນັ້ນ ເປັນໃດ ເຄື່ອງເສື້ອຜ້າຍັງຈັກໂຕບໍ່ທັນໄດ້ຊັກ? ສາມໂຕ ສີ່ໂຕ. ຊັກຜ້າຊັກແພເດີ ຊິບອກເດີ ເສື້ອຜ້າເຮົານຸ່ງເຮົາຕ້ອງຊັກນີ້ ມັນເປັນຄາບເປັນຫຍັງ ເຮົາຕ້ອງທຳຄວາມສະອາດເຈົ້າຂອງເນາະ. ສົ່ງ ເອົາ ໄປຊັກຜ້າຊັກແພ ໄປເບິ່ງ. ຕຽມປະນີ້ໄວ້ ເຂົ້າຂອງປະໄວ້ນີ້ກ່ອນ. ເອົາເດີ ເອົາ ພີ່ນ້ອງເອີຍ ໂດຍ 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 ນີ້ພີ່ນ້ອງເອີຍ. ນີ້ ເຮົາແຊ່ໄວ້ແລ້ວບໍ່? ສູບນ້ຳໃສ່ເນາະ. ນີ້ ຮູ້ຈັກຊັກຜ້າຊັກແພໄດ້ບັດນີ້ໄດ໋ ຈັກທຳຄວາມສະອາດຮ່າງກາຍເຈົ້າຂອງ. ບໍ່ລະກໍຊິແນະນຳເພິ່ນພີ່ນ້ອງເອີຍ ຢາກໃຫ້ເພິ່ນຊັກຜ້າຊັກແພ. ທາງບໍ່ລະກໍຈະໃຫ້ນ້ອງເພິ່ນໄປຊື້ແພັບກ່ອນ. ເອົາເດີ ນີ້ໄປຊື້ແພັບມາ ເອົາຖົງໜຶ່ງ ເອົາມາຊັກ ຈະໃຫ້ໄດ້ທຳຄວາມສະອາດພີ່ນ້ອງເອີຍ. ຫຼັງຈາກທີ່ວ່າເພິ່ນໃສ່ເສື້ອຜ້າແລ້ວກໍປ່ຽນ ບໍ່ໄດ້ຊັກຜ້າຊັກແພ ຕ້ອງແນະນຳເພິ່ນກ່ອນພີ່ນ້ອງເອີຍ ໃຫ້ເພິ່ນຊັກຜ້າຊັກແພ. ນີ້ ເພິ່ນກໍຢູ່ໃນເຮືອນຕູ້ໂຈ້ຍເນາະ. ທາງນ້ຳນີ້ກະມັນ ນ້ຳບາດານພີ່ນ້ອງເອີຍ ສູບເອົາມັນງ່າຍຢູ່ ມັນມີອັນນ່າ ແບບວ່າສາລາພີ່ນ້ອງເອີຍ ສາລານ້ຳບາດານ. ຫຼັງຈາກທີ່ທາງເບົາຫຼ້າເຮັດ ເປັນປັດໄຈຂອງແມ່ຕູ້ຈາກ USA ໃຫ້ຄຸມທາງນ້ຳບາດານເນາະພີ່ນ້ອງເອີຍ. ກໍໃຫ້ເພິ່ນເຮັດອັນນີ້ຊົ່ວຄາວກ່ອນ ຖ້າເກີດວ່າປຸກຕ້ອມປຸກຫຍັງໃຫ້ເພິ່ນແລ້ວ ໃຜຢາກຊ່ອຍເປັນເຈາະນ້ຳບາດານໃຫ້ທາງນ້ອງເບີຍ ເບົາຫຼ້າກໍຍິນດີເດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ. ເພາະວ່າທາງນັ້ນມັນກໍຍັງບໍ່ພ້ອມການທີ່ອອກທີ່ຢູ່ ກະເຮົາກໍຕ້ອງກະກຽມຫາເລີກຫາຍາມພີ່ນ້ອງເອີຍ ເລີກງາມຍາມດີ ເຮົາຈັ່ງຊິໄດ້ເຮັດໃຫ້ນ້ອງເພິ່ນ ເພາະວ່າເຮົາຊິເຮັດມື້ອື່ນນີ້ກໍຄືການກະກຽມໄມ້ເຂົ້າຂອງພີ່ນ້ອງເອີຍ. ແຕ່ວ່າເຮົາຕ້ອງໄປຫາໄມ້ມາກ່ອນ ມາກະກຽມໄວ້ພີ່ນ້ອງເອີຍ ກ່ອນຊິເຮັດກະທ່ອບ ກະເອົາເລີກເອົາຍາມ ທາງແມ່ເພິ່ນໂທມາວ່າໃຫ້ເອົາແຮມ 1 ຄ່ຳເດີ ເພິ່ນວ່າເປັນມື້ເລີກງາມຍາມດີພີ່ນ້ອງເອີຍ ກໍຈະໄດ້ປຸກກະທ່ອບໃຫ້ເພິ່ນເນາະ. ຫຼັງຈາກປຸກກະທ່ອບແລ້ວ ເຮົາກໍຈະໄດ້ໃຫ້ເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍ. ຕອນນີ້ກໍມາຢູ່ນຳຕູ້ໂຈ້ຍກ່ອນຊົ່ວຄາວພີ່ນ້ອງເອີຍ. ເອົ້າ ໂອເຄ ພໍ້ກັນຕອນເພິ່ນມາເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ກໍຈະໃຫ້ທາງອາເວີຍເພິ່ນຊັກຜ້າກ່ອນພີ່ນ້ອງເອີຍ ແນະນຳເພິ່ນ. ເອົາໃສ່ ເອົາໃສ່ ໃສ່ ຕີຟອງກໍບໍ່ໄດ້ບໍ? ເອົາໄວ້ກ່ອນ ຕີຟອງ ຕີຟອງກ່ອນ ຂະເຍົາ ຂະເຍົາ ຕີຟອງກ່ອນ. ສຳລັບກໍຕີຟອງເອົາໄດ໋ ປ່ຽນເປັນຟອງກ່ອນ. ໂອ້ ແຫຼ້ມິ້ມເລີຍ ຊັກເອົາທີລະໂຕກ່ອນບໍ່ໄດ້ບໍ? ຕີນເຮົາຍອງບັດນີ້. ເອົາມືຖູໆ ຂະເຫຍົາເປັນບໍ່? ນັ້ນແຫຼະພີ່ນ້ອງ ຢ່າໄປຢຽບເດີ ມັນໃຫຍ່ ກະລະມັງມັນແຕກໄດ໋. ເອົາອອກມາທີ່ຕາມຫຼັກ ສັກທີລະໂຕຫັ້ນ. ເອົາພີ່ນ້ອງເອີຍ. ສັກທີລະໂຕຊັ້ນແຫຼະ. ຖ້າກະລະມັງເຫຼັກເຂົາຈັ່ງຢຽບເອົາ ເພິ່ນຢຽບເອົາ. ອັນນັ້ນອອກແດ່ສາຍ ນີ້ຫຍັງ ສັກວ່າຊັ້ນລະ. ເອົາ ພີ່ນ້ອງ ເຊິ່ງສຳລັບຄລິບນີ້ EP ນີ້ກະມາເບິ່ງທາງນ້ອງເບີຍສັກປ່ຽນ. ໂອ້ ນ້ຳ ສະບາຍດີເດີທາງບ່າວລາວ. ສະບາຍດີ ສະບາຍດີ. ມາລາກໍເປັນຄົນແພ້ເນາະ. ແມ່ນ ກໍເລີຍແບບຕ້ອງປິດປາກຕະຫຼອດ. ໂດຍ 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 ໂດຍ. ເອົາ ແພ້ຝຸ່ນ ພະພອນ ແພ້ຝຸ່ນ ຝຸ່ນຫຼາຍ. ເອົາ ສະບາຍດີໃໝ່ອີກທີໜຶ່ງ ເອົາເບີຍ ສະບາຍດີ. ເອົາ ຖ່າຍຕັ້ງດົນພີ່ນ້ອງເອີຍ. ດຳຄັກອີ່ຫຼີເສື້ອຜ້າ. ນີ້ແຫຼະ ເຮົາຈະໃຫ້ເພິ່ນທຳຄວາມສະອາດ ຊິໃຫ້ເພິ່ນທຳຄວາມສະອາດເບິດໃນຕົນໃນໂຕເພິ່ນນີ້ ທຸກໆໂຕບາດນີ້ ຊິໃຫ້ນຸ່ງ ນຸ່ງແລ້ວຕ້ອງຊັກບາດນີ້. ແມ່ນໆ. ບໍ່ ຫຼັງຈາກທີ່ວ່າເພິ່ນມີນ້ຳ ຖ້າເກີດວ່າກະຕ໊ອບ ຖ້າວ່າມີນ້ຳບາດານ ເຮົາກໍໃຫ້ເພິ່ນຊັກຄູ່ມື້ບາດນີ້. ແມ່ນໆ. ເພາະວ່າບໍ່ມີຫຍັງເລີຍທີ່ຜ່ານມາກໍເນາະ ໄປຢູ່ນຳເຮືອນຜູ້ນັ້ນຜູ້ນີ້ກໍຕ້ອງ ຈັ່ງວ່າພີ່ນ້ອງເອີຍ ມັນບໍ່ມີນ້ຳມີໃນ. ຖ້າວ່າເພິ່ນໄດ້ນ້ຳບາດານ ເຮົາກໍໃຫ້ເພິ່ນຊັກຄູ່ມື້ບາດນີ້ເນາະ. ແຕ່ວ່າຊຸດໜຶ່ງຕໍ່ມື້. ແມ່ນ ຊຸດໜຶ່ງຕໍ່ມື້ຕາມຫຼັກມັນ. ຍັງບໍ່ລະອຽດນະ. ລະອຽດແລ້ວ. ຫື ຍັງເອົາໃໝ່ ດຽວມັນສີມັນຊິກັດ. ລ້າງອີກສາມນ້ຳເດີ ແພັບຍັງມີເຫັນບໍ່ ເສື້ອແພັບຍັງມີນະ ສົ້ງມັນຂາດໄວເດ້. ເອົາອີກນ້ຳໜຶ່ງ ເອົາໄປກ່ອນ ເອົາໃຫ້ໄດ້ເດ້ຕົວດຳຫາ. ໂອ້ຍເນາະ. ເອົາອີກນ້ຳໜຶ່ງເດ້ ເວີຍ ສິດມາພີ້ ຖ້າເຂົາທໍ່ພີ້. ເອົາ ພີ່ນ້ອງເອີຍ ປຽກເປື້ອໄວ້ເບິດເລີຍບາດນີ້. ໃສ່ອີກລາກໜຶ່ງ ເອົາອີກນ້ຳໜຶ່ງ. ໂອເຄ ໄດ້ສາມນ້ຳແລ້ວເນາະພີ່ນ້ອງ. ປັ້ນອອກນ້ຳ ປັ້ນອອກກ່ອນ. ເວລາເຮົາໄປປັ້ນຕາກຢູ່ແດດພຸ້ນເດີ. ໃສ່ຊາມຫາໄປບາດນີ້ເວີຍ ໃສ່ຊາມເອົາໄປຕາກຢູ່ພຸ້ນ ແດດພຸ້ນ. ຈັກໜ້ອຍຄ່ຳເຮົາກັບບ້ານໄດ້ບາດນີ້ເນາະ. ມັນຄ່ຳກັບແລ້ວບາດນີ້. ຮົາເຮັດຮົ້ວແລ້ວພີ່ນ້ອງເອີຍ. ຈັກໜ່ອຍເຮົາຊິເຮັດຮົ້ວແລ້ວເສັດ ເຮັດປະຕູເສັດ ເຮົາກໍຊິພາກັນກັບບ້ານກ່ອນພີ່ນ້ອງ. ປັ້ນກ່ອນ. ຕ້ອງໝັ່ນທຳຄວາມສະອາດເຈົ້າຂອງເດີ ສົ້ງເສື້ອຊັກເບິດ. ອັນນີ້ເອົາໄປເລີຍ ຍໍໄປເລີຍ ຊາບນີ້. ເອົາ ພີ່ນ້ອງເອີຍ ໃຫ້ເພິ່ນຕາກໃຫ້ຮົ້ວກ່ອນ. ນີ້ພີ່ນ້ອງເອີຍ ຕອນນີ້ຫາຄ່ຳກະຊິແຫ້ງຢູ່ດອກພີ່ນ້ອງ. ເອົາ ພີ່ນ້ອງເອີຍ ກໍໄດ້ຍໍໄປ. ວັນນີ້ກໍພາເພິ່ນມາອາບນ້ຳ ຊັກເສື້ອຜ້າພີ່ນ້ອງເອີຍ ທຳຄວາມສະອາດຮ່າງກາຍກ່ອນພີ່ນ້ອງເອີຍ. ພໍເພິ່ນຢູ່ເປັນທີ່ເປັນທາງ ມີກະຕ໊ອບແລ້ວ ມີນ້ຳບາດົງບາດານແລ້ວ ກະໃຫ້ເພິ່ນຢູ່ຫັ້ນເລີຍແຫຼະບາດນີ້ພີ່ນ້ອງເອີຍ. ຕອນນີ້ກະມາພັກນຳຕູ້ໂຕຍຊົ່ວຄາວກ່ອນພີ່ນ້ອງເອີຍ. ກະຊິໄດ້ໄປຄົ້ນຄວ້າໄມ້ຕອກໃຫ້ເພິ່ນພີ່ນ້ອງເອີຍ ເຮັດກະຕ໊ອບກ່ອນ ໃນການຊື້ກະຕ໊ອບ ໃນການເຮັດກະຕ໊ອບຫັ້ນແຫຼະພີ່ນ້ອງເອີຍ. ແລ້ວກະອັນນີ້ ປັດເອົາໄປພີ້ ນ້ຳພີ້ ມັນໄຫຼມາພີ້ ປັດເອົາມາພີ້ດູ. ໂອ້ ເພິ່ນຖົມຢູ່ນີ້ເດ້ ນ້ຳມັນບໍ່ໄປ ບາດນີ້ມັນກໍເລີຍຄ້າງຢູ່ນີ້ພີ່ນ້ອງເອີຍ ເປື້ອນກັນໃຫຍ່ເລີຍພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກະໃຫ້ທາງອາເບີນເພິ່ນລ້າງອັນນີ້ເລັກນ້ອຍພີ່ນ້ອງເອີຍ. ກໍໂອເຄແຫຼະບາດນີ້ເນາະ ເຮົາກະຊິມາເບິ່ງອັບເດດທາງເຮືອນຕູ້ໂຈ້ຍຕໍ່ພີ່ນ້ອງເອີຍ. ນີ້ ຈາກນີ້ກະທາງຊ່າງເພິ່ນກະພັກກິນເຂົ້າທ່ຽງພີ່ນ້ອງເອີຍ. ເພິ່ນກໍ ໂອ້ ກໍ່ໄວເດ້ບໍ່ພອນເອີຍ. ມາເບິ່ງດູ ກໍ່ໄວອີ່ຫຼີເນາະ ພີ່ນ້ອງເອີຍ. ນີ້ເພິ່ນໃສ່ວົງກົບແລ້ວພີ່ນ້ອງເອີຍ. ໂອ້ ກໍ່ໄວຂະໜາດພີ່ນ້ອງເອີຍ. ໃກ້ຊິແລ້ວລະຕົວະນີ້ ເຮືອນລຸງໂຈ້ຍນີ້ ໄວພໍສົມຄວນພີ່ນ້ອງ. ຫຼັງຈາກຈົບຄລິບນີ້ໄປ ກະວ່າລະກະຊິພາກັນເຮັດອັນນີ້ເລີຍພີ່ນ້ອງເອີຍ. ນີ້ ແລ້ວກະທາງລົດຂົນດິນເພິ່ນກະຂົນມາໃສ່ເລີຍເນາະ. ໂອ້ ລົດດຽວກະໄດ້ຫຼາຍເຕີບເດ້ບໍ່ພອນເນາະ. ຫຼາຍເຕີບ. ນີ້ ເອົ້າ ບໍ່ພອນ ນີ້ລົດດຽວ ສະບາຍດີອີກຄັ້ງໜຶ່ງ. ເອົ້າ ລົດດຽວ ໄດ້ຫຼາຍເຕີບ ໄດ້ຫຼາຍເນາະ. ອໍ ປານນັ້ນເຂົາຢາກໄດ້ຫ້ອງລະ 2 ລ້ານ. ອັນນີ້ລົດໄຖນີ້ມັນກໍບໍ່ເກີນແບບ ບໍ່ຮອດ 20 ຮອດໝ່ອງເຈັດແປດລົດນີ້ ຂະໜາດລົດດຽວໄດ້ສ່ຳນີ້ນີ້ ມັນກໍບໍ່ໄດ້ສູງເດ້ ແມ່ນບໍ່ແຫຼະ? ເຈັດແປດລົດ 50 ລົດນີ້ແຫຼະພີ່ນ້ອງເອີຍ. ບໍ່ຫຼາຍປານໃດ ບໍ່ຫຼາຍນີ້ ນີ້ ເນາະ. ຄູນຂຶ້ນມາລະດັບໜຶ່ງ. ນີ້ເພິ່ນມາຖອກອີກລົດໜຶ່ງນີ້ກໍໄດ້ເລີຍສ່ຳນີ້ ນີ້ ນີ້ເຂົາ ຕອນນີ້ເຂົາກໍຊິເອົາອັນນີ້ອອກມານີ້ ເຂົາຊິໃຫ້ເພິ່ນຖອຍເຂົ້າໄປຜູ້ໃຫ້ມັນສຸດເລີຍພີ່ນ້ອງເອີຍເນາະ. ຄັກຫຼາຍພີ່ນ້ອງເອີຍ. ນີ້ກະເຮືອນຕູ້ໂຈ້ຍກໍຄືບໜ້າໄປພີ່ນ້ອງເອີຍ ຄືບໜ້າຫຼາຍໆເຕີບເລີຍ. ເຮົາວ່າບໍ່ເກີນເດືອນນີ້ເພິ່ນແລ້ວເດ້ນີ້ ເຮືອນນີ້ເນາະ. ແມ່ນ ຂໍແຕ່ເອົາພື້ນໃຫ້ມັນແລ້ວກ່ອນພີ່ນ້ອງເອີຍ. ພາລະກິດບ່າວຫຼ້າກັບບ່າວພອນກໍຊິໄດ້ເຮັດອັນຕາໜ່າງຕໍ່ເນາະ ປະຕູພີ່ນ້ອງເອີຍ. ເປັນຈັ່ງໃດ ທ່ຽງແລ້ວ ທ່ຽງແດດຮ້ອນ. ແດດຮ້ອນ ເຫື່ອແຕກ ເຫື່ອແຕນພີ່ນ້ອງເອີຍ. ຂໍໂທດຂໍອະໄພນຳ ເຫື່ອພິລຶກພິລ່ຳອີ່ຫຼີ. ພາລະກິດລຸຍງານໜັກອີ່ຫຼີເນາະບ່າວພອນເນາະ. ແມ່ນ. ຕອນແລກກໍກັບບ້ານແລ້ວບ່າວພອນ. ແມ່ນ ມາພັກຜ່ອນກ່ອນ. ບ່າວຫຼ້າກໍຊິພາອາເວີຍກັບອັນ 70 ໄປບ່ອນບ້ານພັກເພິ່ນພຸ້ນແຫຼະ ເບິ່ງບ່ອນດິນບ່ອນດອນເພິ່ນພຸ້ນແຫຼະ. ອໍ ໄປຢູ່ຫັ້ນກ່ອນພີ່ນ້ອງເອີຍ ຊົ່ວຄາວ. ມື້ນີ້ຜົມກໍ ແດດບົດໆພຸ້ນແຫຼະຈັ່ງເຮັດ ຫຼືວ່າຈັ່ງໃດ? ແດດບົດກ່ອນກໍໄດ້ເນາະ. ຍາກຢູ່ບໍ່ເຈົ້າວ່າ? ຮະ? ຍາກຢູ່ບໍ່? ກໍຢູ່ກັນເຕີບໜຶ່ງຫັ້ນແຫຼະ. ບໍ່? ຫຼືວ່າເຮົາເອົາໄປຕີໂຄງຖ້າເນາະ? ເອົາກະລັບແມັດມັນ ດຽວແທກແລ້ວຈັ່ງໄປຕີນັ້ນຕະຫຼາດ. ນະ ເຮົາກໍໄປນັ່ງເຮັດກັນຢູ່ຫັ້ນເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກະອາກາດມັນຮ້ອນ ຮ້ອນແຮງໆ ພີ່ນ້ອງເອີຍ. ດຽວເຮົາຊິໃຫ້ທາງສາຍຝົນອັນ ວັດກັນເນາະ. ວັດແທກກ່ອນພີ່ນ້ອງເອີຍ ວັດແທກວ່າຈັ່ງໃດ. ໄປ ດຽວໄປປຸກສາຍຝົນກ່ອນພີ່ນ້ອງເອີຍ. ສາຍຝົນກໍມາຊ່ອຍເຮົາມື້ນີ້ເນາະ. ສະບາຍດີສາຍຝົນ. ກະຊ່ອຍເຮົາເຮັດອັນປະຕູເນາະມື້ນີ້ເນາະ. ເຮົາເຮັດຢູ່ກາງແດດມັນບໍ່ໄດ້ເນາະ ອາກາດຮ້ອນແຮງອີ່ຫຼີພີ່ນ້ອງເອີຍ. ທາງບ່າວພອນກະເຮັດຢູ່. ໂອ້ ສະບາຍດີເດີບ່າວພອນເດີ. ເລື່ອຍໄມ້ ດຽວເຮົາຊິຕັ້ງກ້ອງເຮັດຊ່ອຍບ່າວພອນຕໍ່ໄປເນາະພີ່ນ້ອງເນາະ ຫຼັງຈາກຄລິບນັ້ນເນາະ. ແລ້ວກະທາງອັນລົດແກ່ດິນເພິ່ນກໍມາພີ່ນ້ອງເອີຍ ແກ່ໃສ່ລົດໄຖ. ເອົາ ກໍໄດ້ຈ້າງຫາຊາວບ້ານເພິ່ນພີ່ນ້ອງເອີຍ. ນີ້ຄັກອີ່ຫຼີພີ່ນ້ອງເອີຍ ເພິ່ນຖອຍລົດເຂົ້າມາ ເພິ່ນກໍຊິໃສ່ດິນໄປວ່າຊີ້ນີ້. ນີ້ພີ່ນ້ອງເອີຍ ເຮົາກໍຈ້າງເພິ່ນຖົມທີ່ໃຫ້ພີ່ນ້ອງເອີຍ. ນີ້ ເອົາ ໂອເຄພີ່ນ້ອງເອີຍ ຕິດຕາມກັນຄລິບຕໍ່ໄປພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າເນາະ. ທາງບ່າວຫຼ້າກໍຊິເຮັດອັນປະຕູຕໍ່ພີ່ນ້ອງເອີຍ ຊິຕັ້ງຄລິບອັນໃຫ້ທຸກຄົນໄດ້ເບິ່ງກັນຕອນຂັ້ນຕອນການເຮັດປະຕູພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.